ມາເບິ່ງຂໍ້ທີ 14 ເນາະ ໃຫ້ມາຕິດ A ເນາະ ເທົ່າກັບ ລົບ 2 5 1 2 ມາຕິດ B ເທົ່າກັບ 1 ລົບ 4 7 8 3x ບວກໃຫ້ກັບ ໂຕນີ້ຫຼັກໆກໍແມ່ນການແກ້ສົມຜົນເນາະ ຄືເພິ່ນໃຫ້ໂຕນີ້ມາ ເຫັນບໍ່? ເຮົາຖອນເອົາມາຕິດ x ໄດ້ບໍ່? A ເຮົາຈະຍ້າຍ 2a ໄປຝັ່ງພຸ້ນເນາະ 2b ຂຽນໄວ້ຄືເກົ່າເນາະ 2a ນີ້ຈາກບວກແມ່ນບໍ່? ຍ້າຍໄປເປັນລົບ 2 ມາຕິດ B ມາຕິດ B ມີອົງປະກອບແມ່ນ 1 ລົບ 4 5 1 ແລ້ວກໍ 2 ຄູນ 2 ເຂົ້າໄປເນາະ ແລະ ລົບຕຳແໜ່ງໃດຊື່ຕຳແໜ່ງນັ້ນເນາະ ຂໍລັດແບບນີ້ເດີ ສອງໂຕນີ້ຕ້ອງແຈກເຂົ້າຄົບຄູ່ໂຕເດີ ລົບ 2 ໂຕນີ້ກໍຕ້ອງແຈກເຂົ້າຄົບຄູ່ໂຕຄືກັນເນາະ ແລ້ວມາລົບໃຫ້ຕຳແໜ່ງທີ 1 ໂຕນີ້ ລົບ 2 ຄູນໃຫ້ກັບລົບ 2 ກໍເປັນບວກ 4 ເອົາ 2 ໄປຄູນ 7 ກໍເປັນ 14 ເນາະ ເອົາລົບ 2 ຄູນ 2 ກໍເປັນລົບ 2 ເນາະ ໂຕນີ້ກໍກາຍເປັນ 6 ລົບ 18 12 ແລ້ວກໍ 12 ຂໍ້ນີ້ຕອບໄດ້ເລີຍບໍ່? ຍັງບໍ່ໄດ້ເດີ ເພາະວ່າໂຕນີ້ມັນແມ່ນ 3 ມາຕິດ x ເດ້ ເພິ່ນຢາກໄດ້ມາຕິດ x ຊື່ໆ ເຮົາກໍຍ້າຍ 3 ເອົາ 6 ຫານ 3 ເນາະ ຈະເຫຼືອຢູ່ 2 ໂຕນີ້ຈະເຫຼືອຢູ່ລົບ 6 ເນາະ ໂຕນີ້ຈະເຫຼືອຢູ່ 4 ອັນນີ້ກໍ 4 ຈາກນັ້ນຂໍ້ນີ້ຕອບໄປເນາະ ຂໍ້ ຄ ແມ່ນຂໍ້ທີ່ຖືກຕ້ອງ. ໃຜເຂົ້າມາຝາກທັກທາຍໄດ້ເດີ. ໂອເຄ ດັ່ງນັ້ນດຽວເຮົາໄປເບິ່ງເອົາຂໍ້ຕໍ່ໄປເນາະ ສຳລັບຫົວຂໍ້ນີ້.